ຍ ຕົວນີ້ຄືໜໍ່ໝົກ ຮ້ອນໆ ແດດແຮງໆ ທຸກຄົນ ເບິ່ງສະພາບຕອນນີ້ ໄປຫາເລາະເຂົ້າປ່າທາງໃນພຸ້ນເນາະ ໄປໆໆ ອ້າຍເຮົາຕັດໄມ້ເນາະ ມັນບັງ ກິໂລໜຶ່ງ 50 ບາດທຸກຄົນ ເພິ່ນວ່າກໍພຸ້ນ ກໍພຸ້ນ ເພິ່ນວ່າ ຂ້ອຍຊິຟ້າວໄປເອົາເດ້. ຕອນນີ້ກະເອື້ອຍຂອງເຮົາກຳລັງຄ່ອນຢູ່ເນາະ ຝັ່ງພຸ້ນ ທີມງານຂອງເຮົາກະພໍ. ສະບາຍດີທຸກຄົນ ມື້ນີ້ກະຊິພາໄປຫາໜໍ່ໄມ້ຄືເກົ່າເນາະ ເຂົ້າປ່າເຂົ້າດົງ ແດດທ່ຽງຟ້າກະບໍ່ສົນ ຊ່ວງນີ້ກະຄືໄປຫາໜໍ່ໄມ້ກ່ອນ ໄປ ໄປກັນເລີຍຈ້າ. ຕອນນີ້ທີມງານຂອງເຮົາກຳລັງຫາໜໍ່ໄມ້ຢູ່ເນາະ ອັນນີ້ກະເໝືອນເດີມນັ້ນລະເນາະທຸກຄົນ ທີມງານສາມຄົນເຮົາຄືເກົ່າ ລຸ້ນເບິ່ງວ່າມື້ນີ້ຊິໄດ້ຢູ່ບໍ່ ມື້ນີ້ດົງມາກັບມືເລີຍ ມາຫາເອງ. ໂອ້ ເຫັນແຕ່ໜໍ່ທີ່ມັນຕາຍແຕ່ປີກາຍພຸ້ນ ໂອ້ຍ ໄປ ໂອ້ຍ ມາຫາໜໍ່ໄມ້ຕອນທ່ຽງ ຄິດເບິ່ງທຸກຄົນ ໂອ້ ຕົວນີ້ພານເນາະ ມາກັບພານ ມື້ນີ້ທຸກຄົນມາກັບພານ ສົງໄສຊິໝານຢູ່ ພານບໍ່ຕອນ ບໍ່ ໂອ້ຍ ເຮົາມາຫາເບິ່ງເນາະ ເຮົາກະແລະຢູ່ນີ້ເນາະ ໂອ້ຍ ເອື້ອຍເຮົານີ້ ໂອ້ຍ ອັນດັບໜຶ່ງຂອງການຫາໜໍ່ໄມ້ເລີຍແດະ ຍ່ອງເອົາ ຍ່ອງເອົາ ເພາະວ່າເຮົາຂີ້ຄ້ານສັບເນາະ ມັນຮ້ອນ ຂີ້ຄ້ານ ຍ່ອງເອົາເອື້ອຍ ໃສ່ເອື້ອຍຂຸດໜໍ່ໄມ້ໃຫ້ ເບິ່ງດີໆ ເບິ່ງດີໆ ມີອີກແລ້ວ ໂອ້ ຝົນບໍ່ຕົກມາ 10 ປີແລ້ວ ມັນຊິມີອີກບໍ່ໜໍ່ໄມ້ນີ້ ບໍ່ມີລະຄື ກະຕ່າຫ້ອຍສອກ ແບກມາ ແບກສຽມ ເອີຍ ຄື ຮ້ອນແດດແຮງໆ ທຸກຄົນ ເບິ່ງສະພາບຕອນນີ້ ໄປຫາເລາະເຂົ້າປ່າທາງໃນພຸ້ນເນາະ ໄປໆໆ ອ້າຍເຮົາຕັດໄມ້ເນາະ ມັນບັງ ໄປ ຫາໜໍ່ໄມ້ ຫາໜໍ່ໄມ້ ມາກະເຫັນ ໄດ້ຍິນສຽງນົກສຽງໜູ ສຽງກະລອກກະແຕຮ້ອງ ທຸກຄົນ ຖ້າເຫັນກະລອກກະແຕນີ້ ຊິແລ່ນຈັບໂລດ ພານຂີ້ໝ້ຽງ ໄປຊະ ກໍຫັ້ນບໍ່ ກໍພຸ້ນບໍ່ທັນໄດ້ໄປ ເບິ່ງ ສູ້ຊົນປານໃດ ບູປ່າບູດົງມານີ້ເນາະ ຈັດການ ຈັດການ ອູ້ ບໍ່ນ້ອຍດອກ ລອງສັບເບິ່ງດູ ເຮີ ນັ້ນແຫຼະ ນັ້ນແຫຼະ ສັບເບິ່ງ ຈຸບ ໂອ້ຍ ບໍ່ປານຂ້ອຍສັບເອົາຕອນຫັ້ນ ໄດ້ແຕ່ຍອດມັນມາ ໂອ້ ບໍ່ໄດ້ແລ້ວ ບໍ່ໄດ້ແລ້ວ ເອົາມັນທຸກຄົນເອີຍ ມອງຫາຊ່ອຍກັນ ໂອ້ ອັນນັ້ນຜູ້ໃດລະຫັກແໜງມັນອອກ ໂອ້ ພໍ້ແລ້ວ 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 ອັນນ່າ ແໜງໜຶ່ງ ໂອ້ ຂອງແທ້ ປາດ ໂອ້ ແກງ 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 ມື້ນີ້ອາລົມດີ ສາວເລັກມາຫາໜໍ່ໄມ້ນຳທຸກຄົນ ໝານຢູ່ດອກຄື ປົກກະຕິຊວນມາເທື່ອໃດຫັ້ນເພິ່ນຊິບໍ່ມາ ເພິ່ນວ່າມັນຮ້ອນ ສົງໄສແມ່ນຢາກກິນແກງໜໍ່ໄມ້ ສາວເລັກມື້ນີ້ ຈະໄດ້ມາ ນັ້ນ ໂອ້ ໂອ້ຍ ນີ້ ຢານາງກໍບໍ່ອຶດບໍ່ຢາກເນາະ ຫຼາຍເຕັມຢູ່ ແກງ ຢານາງ ແກງໜໍ່ໄມ້ນີ້ ໂອ້ຍ ສະບາຍ. ຄຳແກ້ວຄືບໍ່ທັນເຫັນພໍ່ໜໍ່ຢູ່ຫະ? ບໍ່ ໂອ້ ຜູ້ໆ ທີ່ມັນສີກະເລກະລາອອກມາຫັ້ນບໍ່? ໄມ່ກອດ ຟັງພຸ້ນໆ ທຸກຄົນ ເອື້ອຍກັບອ້າຍຂອງເຮົາຈັດການແລ້ວ. ໂອ້ຍ ກຳລັງ ກຳລັງ ໂອ້ my god ໂອ້ my god ອັນນີ້ແຫຼະທີ່ແກ້ວບອກວ່າ ໜໍ່ໄມ້ທີ່ຄ້າຍທີ່ສຸດໃນໂລກ ທີ່ສຸດໃນໂລກໂລດ. ຈັບຊິຂາຍ ຊ້ຳຊິຂາຍ ປາດ ຜູ້ ຍາວເຮັດກົກສວກຢູ່. ອັນເອື້ອຍເຮົາກໍເໝືອນເດີມນັ້ນລະ ມື້ນີ້ໄດ້ມາເຫັນໂຕຈິງເນາະ ເພິ່ນວ່າໝຸ່ນເອົາກວ່າຊິໄດ້ ເພິ່ນວ່າ ມື້ນີ້ເຫັນແລ້ວວ່າເພິ່ນໝຸ່ນອີ່ຫຼີ. ໂອ້ ຍາວເປັນຍາວ. ໂອ້ ນີ້ບໍ່ແໜງມັນ ນຶກວ່າໄມ້ຄານ. ໂອ້ ນີ້ ໄດ້ສາມແໜງແລ້ວພຸ້ນ ແໜງຍາວເປັນຍາວ ວ່າແຕ່ໄມ້ສາວ. ໂອ້ ຢູ່ຂ້າງເທິງໆພຸ້ນທຸກຄົນ ອັນ ມັນຍາວເປັນຍາວ. ໂອ້ຍ ໂອ້ ໂຕນີ້ ໂຕນີ້ໜໍ່ງາມຢູ່. ວີມັນໄປພຸ້ນ. ໂອ້ຍ ກວ່າຊິໄດ້ກິນແກງໜໍ່ໄມ້ມື້ນີ້ກໍລັນທົດຢູ່ເຕີບຢູ່ເດີ. ໂອ້ຍ ໂຕນີ້ ໂອ້ຍ ນີ້ ເບິດແລ້ວບໍ່? ໂອ້ ໄປຫາໜໍ່ໄມ້ ກິນແກງໜໍ່ໄມ້ບໍ່? ມັນຄືບໍ່ເຫັນອີ່ຫຍັງເດີ. ເອີຍ ຜູ້ ຍອດ ຮະ ໂອ້ຍ ຄືຍາວຄັກຍາວແນ່ຜູ້ ເບິ່ງຜູ້. ລະ ໄປຝັ່ງພຸ້ນໄດ້ບໍ່ວະ? ໂອ້ ກໍພຸ້ນເອົາໄດ້ຢູ່ບໍ່? ເຮົາມາອີ່ຫຍັງນະທີ່ນີ້? ฉันมาทำอะไรที่นี่ ຕອນແລກຊິວ່າຊິຂ້າມໄປເນາະ ຄືຊິຂ້າມໄປບໍ່ໄດ້ ຂ້າມໄປໄດ້ຢູ່ບໍ່ວະ? ໄດ້ຢູ່ດອກ ໄປ ລຸຍ. ສະພາບ ແດດກະແດດ ແດດທຸກຄົນເອີຍ ປານນັ້ນວ່າວັນທີ 17 ຝົນຊິຕົກ ພາຍຸຊິເຂົ້າ ປາດວ່າໄປແລ້ວ ອູ້ຍ ເຮົາບໍ່ເຫັນ. ຝັ່ງນີ້ ຝັ່ງນີ້ ຝັ່ງນີ້ນະ ໂອ້ my god ເອົາໜ່ວຍໜຶ່ງ ຜູ້ ນີ້ທຸກຄົນ ນີ້ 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 ໂອ້ ເຫັນບໍ່? ຍາວໆ ຊິຫັກໃຫ້ເບິ່ງ ໂອ້ my god ນີ້ ໂອ້ ນຶກວ່າກະບີມາແຕ່ທາງໃດ. ໄດ້ແລ້ວ ອັນໜຶ່ງ ອັນທີສອງ ອັນນີ້ ອັນທີສອງ ໂອ້ ເດ້ ນີ້ ນີ້ ອັນຍາວໆ ເອີຍ ໂອ້ຍ ຜ່ານ ຜ່ານ ໂຕນີ້ຜ່ານ ຂອງແທ້ ຂອງແທ້ແນ່ນອນ ບໍ່ມີປອມ ບໍ່ມີປອມ. ອັນນ່າ ອັນໃດວະ? ໄປຕຳ ໄປຕຳ ໂອ້ຍ ເຫຼືອ ໂອ້ຍ ໂຕນີ້ຄືໜໍ່ມົກແທ້ ໂອ້ຍ ມົກ ມົກ ຄົນເອົາມົກ. ເອົາໄປເຮັດເຈົ້າ ມາ ຊິໄປເຮັດແມ່ຄ້າດອກ. ຕາກ້ອງກະລັນທົດດີແທ້ໆ. ໂອ້ໂຫ ແມ່ສາວອີ່ຫຼີ ແຕ່ວ່າ ໄດ້ມາອີກແລ້ວ ນີ້ ໂອ້ ໂຕນີ້ຄືຫ້ຽວແທ້. ແຕ່ລະເອື້ອຍເຮົານະ ໄປທາງໃດແຫຼະ? ໂອ້ ນີ້ແຫຼະ ບໍ່ຫາແຕ່ຊື້ ຫາກິນບ້ານໆເຮົາ ໄປຕະຫຼາດນີ້ຊື້ນີ້ ໂອ້ຍ ກິໂລໜຶ່ງ 50 ບາດທຸກຄົນ ມາຫາເອງດີກວ່າເນາະ. ນີ້ ໂຕນີ້ໜໍ່ມັນ ອູ້ ກໍຫັ້ນກະໄດ້ບໍ່? ເອົາໄດ້ບໍ່? ຄືຫຼາຍແທ້ ป๊าด ໂອ້ my god ໂອ້ ໃສ່ຂອງເອື້ອຍ ເຊາະເບິ່ງ. ປາດ ຂອງສາວເດັກພີ່ນ້ອງ ຍາວເຕີບຢູ່. ເພິ່ນວ່າກໍພຸ້ນ ກໍພຸ້ນ ເພິ່ນວ່າ ເພິ່ນຊິຟ້າວໄປເອົາເດ້. ໄປ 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 ມາຄ່ອນຢູ່ຮົ່ມນີ້ລະ. ເບິ່ງສະພາບຂ້ອຍຕອນນີ້ ກໍຄືເດືອມເມົາໆແຫຼະ. ໂອ້ຍ ເຫື່ອ ເບິ່ງເຫື່ອ ໂອ້ຍ ບໍ່ໄຫວແລ້ວທຸກຄົນ. ໂອ້ຍ ຄ້ານແລ້ວວ່າຊັ້ນ ຄ້ານ ຄ້ານກໍເປັນເນາະ. ໄປຫາຝັ່ງພຸ້ນກ່ອນ ສາວເລັກຍ່າງໄປກ່ອນແຫຼະ. ຕອນນີ້ກະເອື້ອຍຂອງເຮົາກຳລັງຄ່ອນຢູ່ເນາະ ແຕ່ຕອນນີ້ເຮົາກໍຄືນັ່ງເຊົາງາບໆຢູ່ ເພາະວ່າເມື່ອຍແຮງ ບໍ່ໄຫວແລ້ວ ແດດຈັງປາງຢູ່. ຈິງອະ ໄອ້ຕົ້ນຂອງເຮົານີ້ກໍຄືນັ່ງເບິ່ງພັນລະຍາເພິ່ນຄ່ອນໜໍ່ໄມ້ຢູ່ເນາະ ນັ່ງໃຫ້ກຳລັງໃຈຊັ້ນລະ. ສ່ວນອ້າຍນ້ອງສອງຄົນເຮົານີ້ກະນັ່ງເບິ່ງລະ ຄົນແບບວ່າ ກໍມານັ່ງຮົ່ມ ຮົ່ມອີ່ຫຍັງລະ ຕົ້ນອະໝາກອະ ໂອ້ຍ ມອງບໍ່ເຫັນ ໝາກຫວດຂ່າ ໝາກຫວດຂ່າ. ເບິ່ງແດ່ ມັນແດດ ໃສວ່າຝົນຊິຕົກວະ. ເຮົາກະຄ່ອນລຽບຮ້ອຍ ປອກລຽບຮ້ອຍ ກໍຊິໄດ້ປະມານນີ້ເນາະຈ້າທຸກຄົນ. ນີ້ຢູ່ຂ້າງລ່າງພຸ້ນ ເພາະວ່າຢານາງມັນປົກເນາະ ມີແຕ່ໜໍ່ງາມໆພຸ້ນ. ຈະເມືອແກງກັນເລີຍຈ້າ ແກງກິນເຂົ້າແລງເນາະ ກັບເຂົ້າແລງຂອງເຮົາກໍຄືເມນູນີ້ກະໜໍ່ໄມ້ນີ້ລະ. ໄປ ຕອນນີ້ກະຫາຟືນມາດັງເນາະ ເພາະວ່າດັງຟືນດັງໄຟອັນຫັ້ນແຫຼະ ເພາະວ່າຖ່ານກະແພງ ຕອບໜຶ່ງ 100 200 ດັງສົນຟືນເອົານີ້ແຫຼະ ແບບພໍ່ແມ່ເຂົາພາຫຼັງມາເນາະ ກະຕາປະຈຳຕະກູນເຮົາຄືເກົ່າ. ເອົາໄມ້ມາດັງເຮັດຟືນ.